ສະບາຍດີ, ມື້ນີ້ຂ້າພະເຈົ້າຈະມາແນະນຳວິທີການນຳໃຊ້ລະບົບ Newborn Feedback ແລ້ວລິ້ງໄປໃສ່ກະດານຂ່າວທີ່ຈະດຶງຂໍ້ມູນມານຳໃຊ້ເນາະ. ຖ້າວ່າພວກທ່ານພ້ອມແລ້ວ ເຮົາເລີ່ມກັນເລີຍເນາະ. ກ່ອນອື່ນໝົດ ທ່ານຕ້ອງເຂົ້າມາໃນລະບົບກ່ອນເນາະ, ເຊິ່ງຂ້າພະເຈົ້າສັງເກດເຫັນວ່າຂ້າພະເຈົ້າຈະໃຊ້ລະຫັດຂອງຜູ້ຊື່ ດຣ. ຄຳຕັນເນາະ ເພື່ອເຂົ້າມາເບິ່ງຂໍ້ມູນໃນລະບົບເນາະ. ເຮົາກໍລັອກອິນເຂົ້າໄປ. ໃນເມື່ອລັອກອິນແລ້ວເນາະ ເຮົາຈະເຂົ້າມາໜ້າຫຼັກນີ້ ແລະ ຢູ່ໃນໜ້າຫຼັກນີ້ ໃຫ້ທ່ານສາມາດເບິ່ງໄດ້ວ່າຢູ່ໃນບ່ອນລາຍງານເນາະ ເອີ້ນວ່າເບິ່ງລາຍງານ. ເບິ່ງລາຍງານນີ້ແມ່ນໝາຍເຖິງເຮົາຈະລິ້ງໄປນອກແອັບເນາະ ເພື່ອຈະໄປເບິ່ງຂໍ້ມູນໃນລະບົບ Looker Studio ເນາະ. ໃນເມື່ອທ່ານກົດໃສ່ເມນູຕົວນີ້ເນາະ ເຮົາກົດມາຕໍ່ໃສ່ລິ້ງຕົວນີ້ ກົດໃສ່ບ່ອນໃດກໍໄດ້ ກົດໃສ່ພາບນີ້ ກົດໃສ່ລິ້ງບ່ອນໃດກໍໄດ້ ຄລິກເຂົ້າໄປ ລະບົບຈະເປີດແອັບ ເວັບໄຊອີກຕົວໜຶ່ງ ເອີ້ນວ່າກະດານຂໍ້ມູນຂອງການລາຍງານໃນລະບົບຟີດແບັກຂອງພວກເຮົາເນາະ. ເຊິ່ງໃນລະບົບນີ້ເນາະ ຂ້າພະເຈົ້າໄດ້ມາປັບໃຫ້ມັນມີຂໍ້ມູນທີ່ຄ່ອນຂ້າງຄົບຖ້ວນຂຶ້ນຕື່ມເນາະ. ເຊິ່ງຈຳນວນ ເຮົາຈະມີບັນດາກະດານທາງຂ້າງນີ້ເນາະ ເຊິ່ງຈະມີຂໍ້ມູນແຕ່ລະອັນຢູ່ໃນນີ້ເນາະ. ຖ້າວ່າເຮົາປິດຕົວນີ້ໄປເນາະ ມັນຈະມາແຕ່ໜ້າໜຶ່ງ ໜ້າສອງ ໄປຮອດໜ້າສຸດທ້າຍນີ້ເນາະ. ຂ້າພະເຈົ້າຍັງຊິໄດ້ປັບເພີ່ມອີກເນາະ ມີບາງອັນທີ່ຈະເປັນເພື່ອປັບປຸງຕື່ມເນາະ. ເຮົາມາເບິ່ງໂຕທຳອິດກ່ອນເນາະ ໜ້າທຳອິດນີ້ ເວລາເຂົ້າມາຈະເຂົ້າໜ້າທຳອິດເລີຍເນາະ. ເຮົາເຫັນວ່າລາຍງານການເກີດໂຮງໝໍແຂວງ ແລະ ເມືອງເນາະ ຜ່ານມາມີແຕ່ໂຮງໝໍແຂວງເນາະ ຕອນນີ້ເຮົາມີເມືອງເຂົ້າມາເພີ່ມເນາະ ເຊິ່ງຈະໃຫ້ບັນດາທ່ານນີ້ຮູ້ຈັກກັບເມືອງທີ່ຈະປ້ອນເຂົ້າມາ ຈະມີເມືອງ ແລະ ສຸກສາລາຈຳນວນໜຶ່ງປ້ອນເຂົ້າມາເນາະ. ຂໍ້ມູນນີ້ເປັນຂໍ້ມູນແຕ່ປີ 2022 ມາຮອດປັດຈຸບັນເນາະ. ສະນັ້ນດຽວນີ້ໃນນີ້ ຖ້າວ່າທ່ານຢາກໄດ້ຂໍ້ມູນໃນປີໃດເນາະ ປີລາຍງານ ເດືອນລາຍງານເນາະ ແມ່ນເຮົາສາມາດເລືອກໄດ້ຢູ່ໃນນີ້ເນາະ ຄືເລືອກປີຊິ ເຮົາກໍເລືອກເອົາເນາະ. ຂ້າພະເຈົ້າຢາກເບິ່ງແຕ່ຂໍ້ມູນ 2025 ຊິ ເຮົາກໍ ຕົວອື່ນນີ້ໃຫ້ຕິກອອກເນາະ ໂດຍທີ່ເຮົາເມົາໄປຊີ້ໃສ່ນີ້ only ນີ້ ໝາຍຄວາມວ່າ 2025 only ເຮົາຕິກໃສ່ນີ້ເນາະ ມັນຈະເລືອກແຕ່ໂຕ 2025 ແລ້ວເຮົາກໍຕິກເມົາໃສ່ນອກເນາະ ສະແດງວ່າຂໍ້ມູນນີ້ຈະເປັນສະເພາະແຕ່ຂອງປີ 2025 ເນາະ. 2025 ມີເດັກເກີດທັງໝົດເທົ່າໃດ ໄດ້ຮັບສັກວັກຊີນເທົ່າໃດເນາະ BCG ນີ້ເທົ່າໃດເນາະ ບ້ານມີຈັກບ້ານ ມີຈັກເມືອງເນາະ. ອັນທີສອງ ສະຖານທີ່ລາຍງານ ເດືອນລາຍງານເນາະ ຢູ່ນີ້ຈະມີແຕ່ເດືອນໜຶ່ງເນາະ ຖ້າມີຫຼາຍເດືອນເຮົາກໍເລືອກໄດ້ ຖ້າເຮົາຢາກເບິ່ງເນາະ. ແລ້ວສະຖານທີ່ລາຍງານເນາະ ຕົວນີ້ແມ່ນເພີ່ມໃໝ່ ຄືໃນປັດຈຸບັນນີ້ເຮົາຈະມີຂອງໂຮງໝໍແຂວງເນາະ ໂຮງໝໍແຂວງປ້ອນເຂົ້າມາ ແລ້ວກໍມີຂໍ້ມູນມາໃໝ່ເນາະ ເພິ່ນປ້ອນມາໃໝ່ນີ້ຍັງເປັນໂນ້ນຢູ່ເນາະ. ສະນັ້ນນີ້ ຖ້າເຮົາຢາກເບິ່ງຂອງຕົວໃດ ເຮົາກໍຕິກເອົາແຕ່ຕົວນັ້ນເນາະ ຕົວອື່ນເຮົາບໍ່ຕິກໃສ່ເນາະ ເພື່ອຈະເບິ່ງຂໍ້ມູນລາຍລະອຽດເນາະ. ອັນນີ້ແມ່ນຂໍ້ມູນໜ້າທຳອິດເນາະ ທີ່ເຮົາເບິ່ງໄດ້ ເຮົາຈະເຫັນວ່າຢູ່ເມືອງໃດເນາະ ມີຫຼາຍກວ່າໝູ່ເນາະ ຢູ່ເມືອງໃດມີຫຼາຍກວ່າໝູ່. ອັນນີ້ແມ່ນບ່ອນປ້ອນຂໍ້ມູນ ຫຼື ສະຖານທີ່ລາຍງານນີ້ ໝາຍເຖິງວ່າບ່ອນລາຍງານນັ້ນ ຫຼືວ່າແມ່ນບ່ອນທີ່ເດັກນັ້ນເກີດເນາະ ອັນດຽວກັນ ເພາະວ່າເດັກເກີດບ່ອນໃດ ບ່ອນນັ້ນລາຍງານເດ້ເນາະ. ອັນທີສອງມາ ມີເມືອງ ມີບ້ານ ມີໜ່ວຍເນາະ ຄືເຮົາຢາກເບິ່ງວ່າເມືອງໃດ ບ້ານໃດເນາະ ໜ່ວຍໃດ. ຖ້າເຮົາຢາກຮູ້ວ່າຢູ່ບ້ານນີ້ມັນປົນເປກັນຢູ່ນີ້ເນາະ ສົມມຸດວ່າຂ້ອຍເບິ່ງເມືອງຫີນເຫີບນີ້ ເກົ້າຄົນນີ້ ເຮົາຢາກຮູ້ຢູ່ບ້ານໃດ ເຮົາຕິກໃສ່ຫີນເຫີບເນາະ ຂໍ້ມູນໃນລະບົບມັນຈະປ່ຽນມາໃຫ້ເຮົາເຫັນສະເພາະແຕ່ເມືອງຫີນເຫີບເນາະ. ນີ້ເຫັນບໍ່ ຈະມີເກົ້າຄົນນີ້ນະເນາະ ບ້ານວຽງຄຳສອງຄົນ ອີເລີດ ຫ້ອງອີເລີດສອງຄົນ ນີ້ ນາຜ່ອງ ຂອນແກ່ນ ອີ່ຫຍັງຕ່າງໆລົງມາ. ໜ່ວຍເນາະ ຖືວ່າເພິ່ນບໍ່ໄດ້ໃສ່ໜ່ວຍໃຫ້ເນາະ ໜ່ວຍນູນນີ້ໝາຍຄວາມວ່າບໍ່ໄດ້ປ້ອນເນາະ ມີເກົ້າຄົນເນາະ ເມືອງຫີນເຫີບເກົ້າຄົນນີ້ເນາະ. ເມືອງໂພນໂຮງຄືກັນ ຖ້າເຮົາຕິກໃສ່ເມືອງໂພນໂຮງ ມັນຈະໂຊຂອງເມືອງໂພນໂຮງຂຶ້ນມາເນາະ ລະບົບມັນຈະເປັນອັດຕະໂນມັດເນາະ. ຖ້າວ່າເຮົາບໍ່ຢາກໃຊ້ຂອງເມືອງນັ້ນ ເຮົາກໍຕິກຕົວນີ້ອອກຄືເກົ່າເນາະ ມັນກໍຈະເດີມກັບຄືນມາທັງໝົດເນາະ. ອັນນີ້ແມ່ນໜ້າທີໜຶ່ງເນາະ. ບາດນີ້ໜ້າທີສອງເນາະ ແມ່ນອາຍຸຂອງແມ່ເນາະ ອາຍຸຂອງແມ່ ອາຍຸຂອງແມ່. ຖ້າວ່າເຮົາມາຕິກໃສ່ອາຍຸຂອງແມ່ ຕົວນີ້ຈະເປັນອັນລວມຄືກັນເນາະ ເຂົ້າມາປຶບນີ້ຈະມີອັນລວມເນາະ ລວມທັງໝົດຂໍ້ມູນຕັ້ງແຕ່ 2022 ຄືກັນ. ເຮົາຢາກໄດ້ປີໃດ ເຮົາກໍມາເລືອກເອົາເນາະ ເຮົາ ຮົາຢາກໄດ້ປີໃດ ເຮົາມາເລືອກເອົາ, ເຮົາຢາກໄດ້ເດືອນໃດ ເຮົາມາເລືອກເອົາ ເດືອນຂອງປີນັ້ນ ວ່າຊັ້ນຊະເນາະ. ຂອງປີ. ສະຖານທີ່ລາຍງານເນາະ ນີ້ ເຮົາຈະມີວ່າ ມີສະຖານທີ່ໃດແດ່ທີ່ໄດ້ລາຍງານເຂົ້າມາເນາະ ເຮົາກໍເລືອກເອົາ. ຖ້າວ່າໃນຕໍ່ໜ້າຈະມີເມືອງແດ່ ມີສຸກສາລາແດ່ລາຍງານເຂົ້າມານະ ເຮົາກໍຢາກຮູ້ວ່າເດັກທີ່ເກີດຢູ່ໂຮງໝໍແຂວງມີຈັກຄົນ ເຮົາກໍຕິກໃສ່ຕົວນີ້ນະ ແມ່ນບໍ່? ຫຼືວ່າເດັກທີ່ວ່າເກີດຢູ່ບ່ອນນູ້ນນີ້ນະ ມີຈັກຄົນ ເຮົາກໍຕິກໃສ່ຕົວນີ້ບ່ອນດຽວ ແລ້ວຂໍ້ມູນມັນຈະໂຊແຕ່ຕົວນັ້ນຊື່ໆເນາະ ຕົວອື່ນຈະບໍ່ໂຊນະ ອັນນີ້ເນາະ. ສ່ວນອາຍຸນີ້ແມ່ນໝາຍເຖິງແມ່ນອາຍຸຂອງແມ່ເນາະ ອາຍຸຂອງແມ່ຜູ້ເກີດລູກຫັ້ນເນາະ ວ່າແມ່ຜູ້ນີ້ອາຍຸຈັກປີ. ເຮົາກໍຕິກເລືອກທັງໝົດເນາະ ນີ້ອາຍຸຂອງແມ່ນີ້ເນາະ. ໂອ້ ຂໍ້ມູນອາຍຸຂອງແມ່ນີ້ 255 ປີກໍມີເນາະ. ອັນນີ້ປ້ອນຂໍ້ມູນຜິດເນາະ 255 ປີນີ້ແມ່ນຂໍ້ມູນຢູ່ໃສນີ້? ມີຜູ້ໜຶ່ງເນາະ ມີຜູ້ໜຶ່ງ ເພິ່ນຫາກະປ້ອນເຂົ້າມາຢູ່ໃນເດືອນ 9 2024 ເນາະ. ຂໍ້ມູນຕົວນີ້ບໍ່ຖືກເນາະ ຈະໄດ້ໄປປັບປຸງເນາະ ຂ້າພະເຈົ້າຈຶ່ງຊິໄປປັບຕື່ມເນາະ. ແລ້ວກໍເລື່ອນລົງມາເນາະ ເຮົາຈະເຫັນໄດ້ວ່າ ເດັກອາຍຸນີ້ ອາຍຸຂອງແມ່ນີ້ຫຼາຍກວ່າໝູ່ຢູ່ໃສເນາະ ຜູ້ທີ່ອາຍຸຕ່ຳ ອາຍຸສູງເທົ່າໃດກໍມີເນາະ. ສຳລັບຜູ້ທັງໝົດນີ້ ໃນນີ້ເນາະ ສຳລັບຜູ້ອາຍຸຕ່ຳກວ່າ 18 ປີ ກໍຈະມີຢູ່ນີ້ ຕ່ຳກວ່າ 18 ປີລົງມານີ້ມີຢູ່ນີ້ ໂພນໂຮງນີ້ 100 ກວ່າຄົນ ທຸລະຄົມ ນີ້ບໍ່ ຂໍ້ມູນນີ້ ຢູ່ບ້ານໃດອີກເນາະ. ອັນນີ້ໂຊເປັນບ້ານ ອັນນີ້ໂຊເປັນເມືອງ ອັນນີ້ແມ່ນຂໍ້ມູນລວມເນາະ. ອັນນີ້ສຳລັບອາຍຸຂອງແມ່ເນາະ ມັນຈະໂຊອອກມາຈັ່ງຊີ້. ຕໍ່ມາແມ່ນບັນຊີລາຍຊື່ເນາະ ອັນນີ້ເປັນໜ້າລວມເນາະ ບັນຊີລາຍຊື່ລວມ ມາຕັ້ງແຕ່ໃດໆມາເນາະ. ກັບປີຄືກັນເນາະ ເດືອນຄືກັນ ລາຍງານເດ ສະຖານທີ່ລາຍງານເດ ເຫັນບໍ່? ເຮົາກໍເຫັນວ່າ ທ່ານຢາກເບິ່ງຂອງສະຖານທີ່ໃດລາຍງານ ທ່ານກໍມາເລືອກເອົາຢູ່ນີ້ເນາະ. ວັນທີລາຍງານ ອັນນີ້ຄືປີ ເດືອນ ວັນທີເນາະ ລາຍງານ. ບາງເທື່ອຂ້າພະເຈົ້າຊິສະຫຼັບຕົວນີ້ມາໃສ່ທາງນີ້ເນາະ ດຽວມື້ໜ້າຊິສະຫຼັບໃຫ້ເນາະ ຫຼືວ່າເອົາແບບທີ່ແລ້ວແຕ່ ວັນເດືອນປີເກີດເນາະ ອັນນີ້ປີເກີດເດີ ອັນນີ້ວັນທີລາຍງານເນາະ. ເຮົາກໍເບິ່ງຂໍ້ມູນໄດ້ແບບຊີ້ເລີຍເນາະ ເມືອງໃດຫຼາຍກວ່າໝູ່ ມັນຈະລຽນຢູ່ທາງໜ້າເນາະ ແລ້ວກໍລິສກັນລົງມາເນາະ. ນອກຈາກຫັ້ນແລ້ວ ເຮົາສາມາດເບິ່ງບັນຊີລາຍຊື່ແຕ່ລະຄົນນີ້ເນາະ ຖືວ່າມື້ວັນທີລ່າສຸດນີ້ຈະຢູ່ເທິງເນາະ ແລ້ວກໍວັນທີນ້ອຍກວ່າກ່ອນນັ້ນກໍຈະຢູ່ລຸ່ມເນາະ ຖືວ່າຜູ້ທີ່ລາຍງານລ່າສຸດຈະຢູ່ເທິງສຸດນີ້ເນາະ. ຢູ່ນີ້ເຮົາກໍສາມາດເລືອກໄດ້ວ່າ ຂ້ອຍຢາກເບິ່ງຂໍ້ມູນຂອງຢູ່ເມືອງໃດເນາະ ເຮົາກໍເລືອກເອົາໄດ້ຢູ່ນີ້ນະເນາະ. ສົມມຸດວ່າຂ້ອຍຢາກເບິ່ງຂໍ້ມູນປີ 2025 ເນາະ ຢາກເບິ່ງປີ 2025 ເຮົາກໍເລືອກ 2025 ແລ້ວເລືອກເມືອງ ນີ້ ຂ້ອຍຢາກເບິ່ງວ່າເມືອງໂພນໂຮງ ຊິກໍຕິກໃສ່ໂພນໂຮງຢ່າງດຽວເນາະ. ດຽວມັນກໍຈະໂຊແຕ່ຂອງເມືອງໂພນໂຮງເນາະ ເດ ເມືອງໂພນໂຮງນີ້ ເມືອງໂພນໂຮງເນາະ ມີຈຳນວນສ່ຳນີ້ນະ ຫຼືວ່າເຮົາຢາກເບິ່ງຮອດບ້ານເນາະ ບ້ານໃດນະ ນີ້ ມີບ້ານ ຂ້ອຍຢາກເບິ່ງຂອງບ້ານໃດ ເຮົາກໍຕິກເອົາຢູ່ໃນນີ້ກໍໄດ້ເລີຍເນາະ. ຖືວ່າໂພນໂຮງນີ້ມີແປດຄົນນີ້ເນາະ ແລ້ວກໍຢູ່ບ້ານໃດ ເຮົາຕິກເອົາ. ຂ້ອຍຢາກເບິ່ງວ່າ ຢູ່ບ້ານໃດເນາະ ສົມມຸດວ່າ ຂ້ອຍຢາກເບິ່ງຢູ່ໃນເຂດຂອງເຂດຫຼັກ 52 ຕົວຢ່າງເນາະ ເຂດຫຼັກ 52 ນີ້ມີບ້ານໃດແດ່ຊີ້ນະເນາະ ເຮົາກໍຕິກເອົາຢູ່ນີ້ເນາະເດ. ເຂດຫຼັກ 52 ມັນຈະມີ ເຮົາກໍຕິກອອກເນາະ ກ່ອນອື່ນຕິກອອກກ່ອນ. ຫຼັກ 52 ນີ້ຈະມີບ້ານຫຍັງ ບ້ານໜອງປຸງ ມີແຕ່ບ້ານໜອງນາກບ້ານດຽວ ນີ້ ບ້ານດຽວເນາະ ເຂດຫຼັກ 52 ເນາະ. ຫຼືວ່າເຮົາເບິ່ງເຂດໂພນໄຊເນາະ ມີບ້ານໂພນໄຊ ມີບ້ານໜອງປົງເນາະ ເດ ມີສອງບ້ານເນາະ ສອງບ້ານກໍມີສອງຄົນເນາະ ຫັ້ນນະ. ໃນວິທີການເລືອກເພື່ອເບິ່ງງ່າຍໆໃນໜ້ານີ້ເນາະ. ຖັດລົງມາຈະແມ່ນບັນຊີລາຍຊື່ຂອງແຕ່ລະເມືອງເລີຍເນາະ ເອີ້ນວ່າເຮົາບໍ່ທັນເລືອກຢູ່ເທິງນີ້ ເຮົາກໍເບິ່ງຢູ່ລຸ່ມນີ້ໄດ້. ອັນນີ້ແມ່ນສະເພາະເມືອງເນາະ ສະເພາະເມືອງໂພນໂຮງ. ທຸກຄົນທີ່ປ້ອນເຂົ້າມາ ທັງເມືອງປ້ອນ, ໂຮງໝໍແຂວງປ້ອນ ແລະ ສຸກສາລາປ້ອນເນາະ, ທຸກຄົນປ້ອນແມ່ນຈະມາໂຊຢູ່ນີ້ ໜ້ານີ້ໜ້າດຽວເລີຍເນາະ. ເຊິ່ງວ່າທ່ານບໍ່ຈຳເປັນຕ້ອງໄປແຍກວ່າ ຢູ່ສະຖານທີ່ໃດ ເມືອງໃດເນາະ. ເຫັນບໍ່? ເພາະວ່າຂ້າພະເຈົ້າໄດ້ຕັ້ງໃຫ້ມັນມາໂຊຢູ່ນີ້ວ່າ ທຸກຄົນປ້ອນນີ້ ຕັ້ງແຕ່ວ່າມີບັນຊີລາຍຊື່ນີ້ມາແລ້ວເນາະ. ເລີ່ມວັນທີລ່າສຸດຈະຢູ່ເທິງເນາະ ແລ້ວກໍຊື່ພໍ່ຊື່ແມ່ຕາມແບບຟອມເຮົາຫັ້ນແຫຼະເນາະ. ກ່ອນອື່ນນີ້ທ່ານຕ້ອງມາເບິ່ງວ່າວັນທີທີ່ເຂົາລາຍງານນີ້ເນາະ ປົກກະຕິຈະເປັນໃນປີນັ້ນເນາະ ໝາຍຄວາມວ່າເລີ່ມຕັ້ງແຕ່ວັນທີ 1 ເດືອນ 1 ຂອງປີເນາະ ມາຮອດປັດຈຸບັນ ກໍຄືວັນທີ 10 ເນາະ ວັນທີ 10 ຂອງປີນັ້ນເນາະ. ຖ້າວ່າເຮົາຢາກເບິ່ງຂໍ້ມູນໃນໄລຍະໃດເນາະ ຂ້ອຍຢາກເບິ່ງຂໍ້ມູນອັນໃນອາທິດ ອັນວັນທີເທົ່າໃດ ຫຼືອາທິດເທົ່າໃດເນາະ ເຮົາສາມາດເລືອກໄດ້ຢູ່ນີ້ເນາະ ເຮົາມາເລືອກໄດ້ຢູ່ນີ້ ຄືຈະເປັນພາສາອັງກິດເນາະ ຂໍໂທດຫຼາຍໆ. ສົມມຸດວ່າຂ້ອຍຢາກຮູ້ວ່າໃນ 7 ມື້ຜ່ານມາເນາະ ເຮົາກໍເລືອກວ່າ last 7 day ເນາະ ຫຼືວ່າ 14 ມື້ທີ່ຜ່ານມາເນາະ ຕ້ອງມາເລືອກເອົາຕົວນີ້. ຖ້າສົມມຸດຂ້ອຍເລືອກ 7 day ເນາະ ຄລິກໃສ່ນີ້ນະ ມັນຈະເອົານັບແຕ່ມື້ນີ້ກັບຄືນຫຼັງນັ້ນ 7 ມື້ເນາະ. ຖ້າວ່າເອົາ 14 ມື້ກໍນັບແຕ່ມື້ນີ້ຄືນຫຼັງເນາະ 14 ມື້ຫັ້ນນະເນາະ. ສົມມຸດວ່າຂ້ອຍອາດຈະເອົາ 14 ມື້ ເພາະວ່າບາງເທື່ອເຮົາລົງຢ້ຽມແມ່ຫຼັງເກີດນີ້ເນາະ ອາດຈະແມ່ນ 14 ມື້ຂ້ອຍໄປເທື່ອໜຶ່ງຊີ້ນະ ກ່ອນຈະໄປນີ້ຈະເອົາເນາະ ແລະລວມທັງມື້ນີ້ include today ເນາະ ເຮົາກໍເລືອກຕິກໃສ່ນີ້ພ້ອມເນາະ ມື້ວັນທີ 10 ນີ້ພ້ອມ ມື້ທີ່ເຂົາລາຍງານນີ້ນະ. ຫຼືວ່າທ່ານຈະເລືອກເອົາວ່າ ຂ້ອຍບໍ່ເລືອກເອົາແບບຊີ້ ຂ້ອຍຈະເລືອກເອົາວ່າເອົາວັນທີ 8 ເນາະ ເອົາວັນທີ 1 ຊະ ວັນທີ 1 ມາຫາວັນທີ 10 ຂ້ອຍກໍເລືອກເອົາແບບນີ້ເນາະ. ອັນນີ້ມື້ເລີ່ມຕົ້ນເນາະ start date ແລ້ວກໍ end date ເນາະ ເລີ່ມຕົ້ນ ສຸດທ້າຍ ແລ້ວກໍກົດປຸ່ມ apply ໃນເມື່ອເຮົາເລືອກເວລາໄດ້ແລ້ວເນາະ ກົດ apply ຂໍ້ມູນມັນຈະເລືອກເອົາຕັ້ງແຕ່ມື້ວັນທີ 1 ເດືອນ 1 ມາຮອດວັນທີ 10 ເດືອນ 1 ເນາະ ມີເທົ່ານີ້ ວ່າຊັ້ນຊະ. ຂໍໂທດນະ ອັນນີ້ເປັນ 2024 ເນາະ ວັນທີ 1 2025 ເນາະ ມື້ເລີ່ມເນາະ ວັນທີ 1 ເດືອນ 1 2025 ມາຮອດວັນທີ 10 ເດືອນ 1 2025 ເນາະ ກົດ apply ເນາະ ເດ້ ຂໍ້ມູນມັນຈະໂຊອອກມາແບບນີ້ເນາະ. ສຳຄັນແມ່ນຕົວນີ້ຄັບ ຈະອະທິບາຍເພີ່ມອີກໜ້ອຍໜຶ່ງເນາະວ່າ ສະຖານທີ່ລາຍງານນີ້ເນາະ ໝາຍເຖິງວ່າແມ່ນບ່ອນທີ່ເດັກຜູ້ນັ້ນເກີດ ຫຼືວ່າແມ່ນບ່ອນທີ່ສະຖານທີ່ນັ້ນເປັນຜູ້ລາຍງານເນາະ. ໃຫ້ເຂົ້າໃຈວ່າເນື້ອໃນອັນນີ້ ສະຖານທີ່ລາຍງານນີ້ໝາຍເຖິງມີສອງອັນ ອັນໜຶ່ງແມ່ນບ່ອນທີ່ເດັກນັ້ນເກີດຢູ່ໂຮງໝໍນັ້ນ ວ່າຊັ້ນຊະເນາະ ຄືໂຮງໝໍແຂວງຈັ່ງຊີ້ ແມ່ນເກີດຢູ່ໂຮງໝໍແຂວງ ຫຼືວ່າບາງເທື່ອໃນຕົວໜ້າຈະມີວ່າວັງວຽງບໍ ມີເມືອງເຟືອງບໍ ມີສຸກສາລາຜາສັງບໍ ຊີ້ເນາະ ສະແດງວ່າມັນຈະເກີດຢູ່ສະຖານທີ່ນັ້ນເນາະ ແມ່ນຂຶ້ນກັບຜູ້ປ້ອນຂໍ້ມູນສະໜອງເນາະ ຢູ່ໃນໂປຣແກຣມທີ່ເຮົາປ້ອນຂໍ້ມູນພຸ້ນແຫຼະເນາະ ມັນຈະຂຶ້ນອັດຕະໂນມັດ ຜູ້ໃດເປັນຢູ່ບ່ອນໃດເປັນຜູ້ປ້ອນ ມັນຈະຂຶ້ນອັດຕະໂນມັດເນາະ ເວລາລະບົບມັນຈະຕັດໃຫ້ອັດຕະໂນມັດເນາະ. ອັນນີ້ເຮົາສາມາດເບິ່ງໄດ້ວ່າຢູ່ສະຖານທີ່ໃດ ແຕ່ໂດຍລວມເຖິງວ່າຢູ່ສະຖານທີ່ໃດກໍຢ່າ ໃນເມື່ອເຮົາຢ້ຽມແມ່ຫຼັງເກີດ ເຮົາກໍຕ້ອງໄປຢ້ຽມໝົດເດ້ເນາະ ໄປຢ້ຽມໝົດທຸກຄົນທີ່ມີຢູ່ໃນບ້ານນັ້ນເນາະ. ຄືຢູ່ໃນນີ້ຫັ້ນ ເຮົາສາມາດເລືອກບ້ານກໍໄດ້ນີ້ນະ ເຮົາມາເລືອກບ້ານນີ້ ເຫັນບໍ່ ບ້ານໃດມີຈັກຄົນຈັກຄົນນະ ຖ້າວ່າມີຜູ້ດຽວກໍຖືວ່າຜູ້ລະບ້ານເນາະ ຄົນລະບ້ານນີ້ນະເນາະ. ຄັນກໍລະນີວ່າເຮົາເລືອກຫຼາຍມື້ກວ່ານັ້ນເນາະ ສົມມຸດວ່າຂ້ອຍເລືອກເອົາ 28 ມື້ຜ່ານມາເນາະ ບ້ານນີ້ຈະມີຫຼາຍກວ່າເດ້ ເຫັນບໍ່ ມີບາງບ້ານນີ້ມີຫ້າຄົນເດ້ ຂ້ອຍຢາກຮູ້ວ່າ ບ້ານນີ້ຢູ່ເຂດນີ້ເນາະ ເຂດບ້ານຂອງຂ້ອຍນີ້ນະ ເຂດອັນນະ ສຸກສາລາຫຼັກ 52 ຊີ້ເນາະ ຂ້ອຍກໍຕິກຕົວເນາະ 52 ມີບ້ານໜອງນາກ ບ້ານນາລາວ ບ້ານໂພນຄຳເໜືອ ບ້ານຫຼັກ 52 ເນາະ ບ້ານແອບຊ້າງຊີ້ນະເນາະ ບ້ານພູສັນນີ້ ບ້ານອີ່ຫຍັງ ລວມເຂົ້າມາເນາະ ໂພນຄຳໃຕ້ເດ້ເນາະ ທັງໝົດນີ້ເນາະ ແມ່ນບ້ານໃນເຂດຂອງສຸກສາລາຫຼັກ 52 ຈັ່ງຊີ້ເນາະ ແລະເຮົາກໍເຫັນໄດ້ວ່າສຸກສາລາຫຼັກ 52 ນີ້ຈະຕ້ອງໄດ້ໄປຢ້ຽມທັງໝົດນີ້ ມີຈຳນວນເທົ່ານີ້ເນາະ ຈຳນວນເທົ່ານີ້ຄົນເນາະ ນີ້ທັງໝົດນີ້ນະເນາະ. ເຮົາສາມາດເບິ່ງໄດ້ວ່າຂໍ້ມູນອັນນະ ມີ 16 ຄົນເນາະ ເລກລຳດັບນີ້ຂຶ້ນມານີ້ 16 ຄົນເນາະ 16 ຄົນທີ່ຈະຕ້ອງໄດ້ລົງຢ້ຽມເນາະ. ໃນເມື່ອເຮົາໄດ້ຂໍ້ມູນແບບຊີ້ແລ້ວເນາະ ເຮົາຢາກດຶງຂໍ້ມູນມາໃສ່ໃນຄອມພິວເຕີເຮົາ ຫຼືວ່າໃນໂນ້ດບຸກເນາະ ເພື່ອເປັນ Excel ວ່າຊັ້ນເນາະ ເພື່ອເປັນ Excel ເນາະ ເຮົາເລືອກມັນໄດ້ແລ້ວເນາະ ເຮົາກໍຄລິກຂວາເມົາສ໌ເນາະ ເຮົາຄລິກຂວາເມົາຢູ່ທີ່ໜ້າຕ່າງນີ້ເລີຍເນາະ ບ່ອນໃດບ່ອນໜຶ່ງຊະ ຄລິກຂວາໃສ່ນີ້ ແລ້ວເຮົາກໍເຂົ້າໄປທີ່ export ເນາະ export ແລ້ວເຮົາກໍໄປເລືອກເອົາໂຕທີ່ວ່າເປັນ CSV Excel ເນາະ CSV Excel ແລ້ວກໍກົດ export ເນາະ ໂປຣແກຣມຈະດຶງຂໍ້ມູນມາ ເຫັນບໍ່? ມັນຈະດາວໂຫຼດມາເປັນໄຟລ໌ Excel ເນາະ ໃນເມື່ອເກີດມາໄຟລ໌ Excel ແລ້ວເນາະ ເຮົາກໍເປີດຂຶ້ນມາເນາະ ເຮົາກໍເປີດ ມີຄອມບາງລຸ້ນອາດຈະເປີດຂຶ້ນບໍ່ໄດ້ເນາະ ແຕ່ມີຄອມບາງລຸ້ນກໍຖືວ່າເປີດໄດ້ເລີຍເນາະ ຖ້າວ່າກໍລະນີວ່າຄອມພວກທ່ານເປີດມາແລ້ວເປັນແບບນີ້ຫັ້ນນະ ແມ່ນບໍ່? ເປັນແບບນີ້ນີ້ເນາະ ແມ່ນໝາຍຄວາມວ່າຄອມໜ່ວຍນັ້ນບໍ່ສາມາດອ່ານໄດ້ໃນໄຟລ໌ແບບນີ້ເນາະ. ດັ່ງນັ້ນໃຫ້ຂ້າພະເຈົ້າໃຫ້ທ່ານກົດເລືອກວິທີການເປີດຂອງຄອມໂຕນີ້ເນາະ. ແມ່ນ ຊິເປີດແນວໃດໃຫ້ມັນໄດ້ເນາະ Open with ເນາະ ລາຍລະອຽດໂຕນີ້ຂ້າພະເຈົ້າຈະມີວິທີແນະນຳວິທີການເປີດໃຫ້ອີກບາດໜຶ່ງ ຖ້າວ່າກໍລະນີເຮົາເປີດບໍ່ໄດ້ເນາະ ເຮົາເປີດອັນນ່າ ໄຟລ໌ນີ້ບໍ່ໄດ້ຫັ້ນນະ ຂ້າພະເຈົ້າກໍອາດຈະມີວິດີໂອໂຕໜຶ່ງໃຫ້ພວກທ່ານສາມາດເປີດໄຟລ໌ນີ້ໄດ້ເນາະ ໂດຍທີ່ວ່າ ໃຊ້ໃນຄອມພິວເຕີນີ້ແຫຼະເນາະ ລາຍລະອຽດ ເພາະວ່າຂ້າພະເຈົ້າ ຖ້າວ່າເຮົາເປີດໂປຣແກຣມອື່ນມັນກໍໄດ້ເນາະ ນີ້ ເປີດໂຕນີ້ມັນກໍໄດ້ ຄອມຂ້າພະເຈົ້າມີ ຂ້າພະເຈົ້າຕິດຕັ້ງໃຫ້ແລ້ວເນາະ ເປັນ Excel ຂຶ້ນມາເດ້ ມັນຈະເປັນແບບນີ້ເນາະ ຖ້າວ່າມີໂປຣແກຣມເສີມໂຕນີ້ຫັ້ນນະເນາະ ສາມາດເປີດໄດ້ເລີຍເນາະ. ເປັນແບບຊີ້ເລີຍເນາະ ແຕ່ຄອມທົ່ວໄປອາດຈະບໍ່ໄດ້ຕິດຕັ້ງໂປຣແກຣມໂຕນີ້ ແລ້ວມັນກໍບໍ່ເປີດໄດ້ເນາະ ແລ້ວຂ້າພະເຈົ້າຊິແນະນຳຕ່າງຫາກອີກບາດໜຶ່ງເນາະ. ບາດນີ້ເຮົາກັບມາທີ່ນີ້ເນາະ ໃນເມື່ອພວກທ່ານເຫັນພາບແບບຊີ້ແລ້ວເນາະ ເຮົາກໍສາມາດເອົາຂໍ້ມູນນີ້ໄປນຳໃຊ້ໄດ້ເນາະ ເພື່ອຈະໄປລົງຢ້ຽມແມ່ຫຼັງເກີດເນາະ. ນອກຈາກນີ້ ຖ້າວ່າທ່ານຢາກໄດ້ຂໍ້ມູນໂຕນີ້ເພື່ອໄປນຳສະເໜີຢູ່ໃນໂປຣແກຣມຕ່າງໆເນາະ ທ່ານສາມາດແຄບເຈີໜ້າຈໍເນາະ ຫຼືວ່າ ເອົາໄປ ນັ້ນເນາະ ຖືວ່າ ຖ້າແຄບເຈີໜ້າຈໍ ທ່ານເຂົ້າມາເມນູສາມຈ້ຳນີ້ ແລ້ວກໍມາທີ່ພຣີເຊັນເນາະ ພຣີເຊັນ ເຫັນບໍ່ ມັນຈະເປັນ ກະດານແບບຊີ້ເນາະ ມັນຈະໂຊຂຶ້ນມາ. ຈາກນັ້ນລະເຮົາກໍສາມາດຖ່າຍພາບໜ້າຈໍເນາະ ເພື່ອໄປນຳສະເໜີເນາະ ຖ່າຍພາບໜ້າຈໍເພື່ອນຳສະເໜີເນາະ. ອັນອື່ນຄືກັນເນາະ ອາຍຸຂອງແມ່ນີ້ເຊັ່ນດຽວກັນ ເຮົາສາມາດກົດຕົວນີ້ແລ້ວກໍມາພຣີເຊັນເນາະ ພຣີເຊັນ ເຮົາຈະໂຊພາບໜ້າຈໍຂອງເຮົາແບບນີ້ເນາະ. ອັນນີ້ແມ່ນໂດຍພາບລວມຂອງການນຳໃຊ້ລະບົບ Looker Studio ເນາະ ໃຫ້ບັນດາ ອັນ ຜູ້ທີ່ຈະເຂົ້າມານຳໃຊ້ຂໍ້ມູນໄດ້ສາມາດມານຳໃຊ້ເອງເນາະ. ມາຮອດນີ້ການນຳສະເໜີຂ້າພະເຈົ້າກໍຂໍຈົບເທົ່ານີ້ກ່ອນເນາະ. ຂໍຂອບໃຈ.